ບັນຍາກາດນີ້ເນາະພີ່ນ້ອງ ກະໄດ້ເຈີເຈົ້າຂອງເພຈໄທລາວທູເກເຕີ ພີ່ນ້ອງເອີຍ ກະເປັນຄັ້ງແລກທີ່ໄດ້ເຈີອ້າຍນ້ອງເນາະ ເພິ່ນເຈົ້າຂອງເພຈໄທລາວທູເກເຕີເນາະ ກະຍິນດີ ຍິນດີທີ່ໄດ້ພົບປະເນາະ ຮູ້ສຶກອົບອຸ່ນ ຮູ້ສຶກອົບອຸ່ນ ແລ້ວກະແບບປື້ມປີຕິຫັ້ນນະ ກັບສາຍພົວພັນຂອງລາວ ແລະ ໄທ ແບບຊີ້ນະ ບ່າວແສງຄຳດີໃຈແຮງເນາະ ທີ່ເຫັນນິມິດໝາຍແບບຊີ້ ແລ້ວກະເຫັນຄວາມສຳພັນຂອງສອງຝັ່ງໄທລາວເຮົາ ຂໍໃຫ້ປະເທດລາວ ແລະ ປະເທດໄທ ຈົ່ງຮັກໝັ້ນນິລັນດອນ ຮັກກັນແບບຊີ້ຕະຫຼອດໄປເດີ. ເອົ້າ ມາຮອດແລ້ວພີ່ນ້ອງ ຮ້ານໂຊກໄຊເນາະ ພອນນະພາໂຊກໄຊ ງົວປິ່ນ ໃນສະຫວັນນະເຂດນີ້ກະຊິມີຫຼາຍໆທ່ານຮູ້ແລ້ວເນາະພີ່ນ້ອງ ວ່າສະຖານທີ່ແຫ່ງນີ້ຕັ້ງຢູ່ໃສເນາະ ພອນນະພາງົວປິ່ນ ເພິ່ນກະຈະບໍລິການງົວປິ່ນ ແຕ່ວ່າງົວປິ່ນເພິ່ນນີ້ຕ້ອງໄດ້ມາແຕ່ເຊົ້າໆເນາະ ຕ້ອງໄດ້ມາຕອນຫົວແລງເນາະ ຕອນນີ້ເພິ່ນກຳລັງປິ່ນເປັດຢູ່. ໂອ້ ພີ່ນ້ອງເອີຍ ເມື່ອຄືນນີ້ມາ ບ່າວຕຽງຄຳມາປະມານ 8 ໂມງ 9 ໂມງ ຖືວ່າງົວປິ່ນງົວເຜົານີ້ບໍ່ທັນເນາະ ຕ້ອງໄດ້ມາແຕ່ຫົວແລງໜ້ອຍໜຶ່ງ. ຕອນນີ້ເພິ່ນກຳລັງປິ່ນເປັດສະບາຍເນາະພີ່ນ້ອງ ເພິ່ນໃຊ້ເຄື່ອງຈັກໃນການປິ່ນ. ໂອ້ ບໍລິການນອກສະຖານທີ່ອີກເດ້ພີ່ນ້ອງເອີຍ ມາມື້ວານນີ້ເຫັນເພິ່ນໄປບໍລິການນອກສະຖານທີ່ອີກ ສຳລັບທາງອ້າຍໄຊເນາະ ກັບຮ້ານພອນນະພາໂຊກໄຊງົວປິ່ນ ຖືວ່າມາໄດ້ເນາະ ຢູ່ດ້ານຫຼັງລາວເທເລຄົມນີ້ເນາະພີ່ນ້ອງ. ຈຸດພິກັດຂອງເພິ່ນມີອັນນ່າ ຈຸດເຊັກອິນ ແລ້ວກະຈຸດທີ່ຕັ້ງຂອງຮ້ານເພິ່ນເນາະ. ຮ້ານນີ້ເລີຍພີ່ນ້ອງ ໄວ້ໃຈໄດ້ ແຊບ ບ່າວຕຽງຄຳຮັບປະກັນ ແຊບແຮງ. ດຽວເຮົາຕິດຕໍ່ຫາອ້າຍເພິ່ນກ່ອນຈັກໜ້ອຍໜຶ່ງ. ເອົາ ເຈີເຈົ້າຂອງຮ້ານແລ້ວພີ່ນ້ອງ. ນີ້ ລົດຄັນນີ້ນີ້ ເຫັນແລ້ວໝັ້ນໃຈໄດ້ເລີຍນີ້ ລົດຫາເງິນນີ້. ເຫັນຄັນນີ້ຢູ່ໃສ ບອກເລີຍວ່າຄຸນນະພາບໄປແນ່ນອນ. ມີງານແນ່ນອນ. ມີງານ ມີງານ. ບໍ່ມີຫຍັງເບິ່ງ ອີກແນວໜຶ່ງ ເພິ່ນເປັນອີກສີໜຶ່ງນະອ້າຍ. ສີແບບໄທເທນຽມ ສີແມງຜັກ. ອໍ ຄືນແບບໜຶ່ງ ອອກແດດແບບໜຶ່ງໄດ໋ນີ້. ໂອ້ ໄປ ດຽວເຮົາ ສັ່ງເຮັດພິເສດ ສັ່ງເຮັດພິເສດ. ນີ້ສະບາຍດີທັງອ້າຍໄຊເດີ ສະບາຍດີເດີ ສະບາຍດີ ສະບາຍດີ. ໄດ້ມີໂອກາດມາຢ້ຽມຢາມຖາມຂ່າວເພິ່ນພີ່ນ້ອງເອີຍ ຈັດກັນໄປເມື່ອຄືນນີ້ກໍເດິກເຕີບ. ມື້ນີ້ດຽວເຮົາອອກໄປກິນເຂົ້າຈັກໜ້ອຍໜຶ່ງ. ເພິ່ນເວົ້າຢູ່ຮ້ານເພິ່ນນີ້ຕອນແລງໆ ເລີ່ມບ່າຍໆຂຶ້ນໄປ ເລີ່ມບ່າຍໆຂຶ້ນໄປເນາະ. ຕອນເຊົ້າມີແຕ່ເປັດ ມີແຕ່ເປັດ ມີແຕ່ເປັດ. ໂອ້ ເປັດນີ້ມື້ໜຶ່ງເບິດເປັນ 200-300 ພຸ້ນນະ. ບໍ່ຮອດ ປະມານ 80-90 100 ປາຍ. ແຕ່ວ່າມື້ໃດມີງານກໍແຕະສາມແທ້. ຄັນຮັບງານມື້ວັນທີ 24 ນີ້ກໍງານນອກອະ 50 ໂຕຢູ່ນ້ຳດື່ມປາໂລມາຄຳ. ຖືວ່າສາມາດສັ່ງໄດ້ຕາມເບີໂທເລີຍເນາະອ້າຍເນາະ. ແມ່ນແຫຼະ ຕາມເບີໂທຮ້ານເລີຍ. ເບີໂທຮ້ານເພິ່ນກະມີ ເບີສ່ວນຕົວກະ 57114789 ແຫຼະ ເບີຕິດໂຕຕະຫຼອດ ເບີຕິດໂຕ. ຖືວ່າຢາກສັ່ງກັບ ເອີ້ນວ່າເຈົ້າຂອງຕົ້ນຕຳລັບເລີຍແຫຼະ ແມ່ນເຈົ້າຂອງຮ້ານເລີຍແຫຼະ ເບີທີ່ເພິ່ນເວົ້າມື້ກີ້ນີ້ແຫຼະພີ່ນ້ອງ. ຈັ່ງໃດກໍສັ່ງ ສັ່ງໄດ້ ສັ່ງໄດ້. ໝູປິ່ນ ໄກ່ງວງ ຫຼືວ່າງົວປິ່ນ ສັ່ງນອກສະຖານທີ່ ຢາກໄດ້ຈັກໂມງກໍໄດ້ ຊິເຮັດໃຫ້. ແຕ່ເຊົ້າຮອດຄ່ຳ ຈົນເດິກກໍເຮັດ ສັ່ງໄດ້ຕະຫຼອດທຸກ 24 ຊົ່ວໂມງ. ຕອນນີ້ບ່າວຕຽງຄຳກໍຢູ່ກັບອ້າຍໄຊເນາະ ເຈົ້າຂອງຮ້ານງົວເຜົາຢູ່ນະຄອນໄກສອນ ແຂວງສະຫວັນນະເຂດເນາະ. ກະມື້ນີ້ເຮົາໄດ້ຮັບກຽດທີ່ສຸດລະທີ່ມີເພິ່ນຂັບລົດໃຫ້ ເປັນຄົນຂັບລົດ ມື້ນີ້ເປັນຄົນຂັບລົດ. ຜູ້ໃດກໍຊິຮູ້ດີແຫຼະ ຢູ່ແຂວງສະຫວັນນະເຂດພີ່ນ້ອງເອີຍ. ແຕ່ວ່າຖ້າທາງພີ່ນ້ອງທາງຝັ່ງໄທ ຖ້າຢາກມາຫາອ້າຍເດ ຕິດຕໍ່ທາງເຟສບຸກກໍໄດ້. ພິມເຂົ້າໄປເລີຍເນາະ ພິມໄປເລີຍ ພິມເຂົ້າໄປເລີຍ. ຂຽນເປັນ ພອນນະພາໂຊກໄຊ ພອນນະພາໂຊກໄຊ. ຕົວນີ້ມັນຊິມີໂລເຄຊັນໃຫ້ເລີຍ ມີໂລເຄຊັນໃຫ້. ຜູ້ໃດມາບໍ່ຖືກກໍຕາມ ຂຽນເປັນໂຕພາສາ ໄຊຊະນະໄທ ແຕ່ວ່າຂຽນແບບລາວເຮົານີ້ແຫຼະ. ເພາະສະໄໝນັ້ນຍັງຫຼິ້ນໂທລະສັບບໍ່ເປັນ ກໍເລີຍຕັ້ງໄປແລ້ວ. ມັນບໍ່ມີຕົວປ່ຽນອັນເປັນພາສາ ກໍເລີຍເຮັດຕາມຕົວນັ້ນແຫຼະ. ເອົາ ຈັ່ງໃດກໍມາຊິມເບິ່ງພີ່ນ້ອງ ແຊບ. ບ່າວຕຽງຄຳຈັດໄປແລ້ວມື້ຄືນນີ້. ດຽວເຮົາໄປຫາ ວົງວຽນ ກິນເຂົ້າປຽກກ່ອນ. ວົງວຽນຂັນໝາກເບັງຕົວນັ້ນ. ອໍ ທີ່ຈິງກໍໃກ້ໆໜຶ່ງເນາະ. ແມ່ນແຫຼະ. ຈາກ 11 ແຍກມາກໍລ້ຽວຊ້າຍ ໜ້ອຍດຽວ ລ້ຽວຊ້າຍໄປໜ້ອຍດຽວ ກໍຮອດແລ້ວ. ຢູ່ວົງວຽນກອງ ກໍໃກ້ໆໜຶ່ງ. ຕິດກັບວົງວຽນກອງເລີຍ ຍ່າງມາກໍໄດ້ ຖ້າຢູ່ວົງວຽນກອງ. ຮ້ານແນະນຳພີ່ນ້ອງ ເຝີຊຽງຂວາງ ເພິ່ນເປີດໃໝ່ເພິ່ນວ່າ ເປັນຮ້ານແນະນຳຂອງ ນີ້ ເປັນຮ້ານແນະນຳຂອງ ເຂົ້າທາງໃນ ເຂົ້າທາງໃນ. ອ້າຍໄຊເພິ່ນວ່າຮ້ານນີ້ເປີດໃໝ່ ແຕ່ດຽວເຮົາມາຊິມເບິ່ງ. ເຮົາບໍ່ທັນໄດ້ເວົ້າ ດຽວເຮົາຊິພັນລະນາຕາມຫຼັງ. ຮ້ານເປີດໃໝ່ ຮ້ານເປີດໃໝ່. ຢູ່ໃນເລີຍເນາະ. ເອີ ຮ້ານຢູ່ໃນ. ອໍ ສະບາຍດີເດີ. ໂອ້ ກິນຢູ່ຫ້ອງແອເຢັນໆ ສະບາຍໆເລີຍ. ຄັກຫຼາຍ ຄັກຫຼາຍ. ບຸບເຟຜັກ ບຸບເຟຜັກ. ໂອ້ งั้ນສັ່ງເຝີຖ້ວຍດຽວ ແລ້ວກິນຜັກສອງຄົນກໍໄດ້ນະ. ໂອ້ ຄັກ ຮ້ານເພິ່ນພີ່ນ້ອງ. ໂດຍ ຄັກ ຮ້ານເພິ່ນ ມີຢູ່ໃນນີ້ເລີຍ. ບ່າວຕຽງກໍຫາກໍມາເທື່ອທຳອິດເດນີ້ ດຽວລອງຊິມເບິ່ງພີ່ນ້ອງ. ນີ້ເປັນຊິກເນເຈີຂອງຮ້ານ. ໂອ້ ພີ່ນ້ອງເອີຍ ສັ່ງພິເສດບໍ່ຕົວນີ້? ເຮົາມີສະຕັອກໄວ້ ຄັນຢາກໄດ້ຫຼາຍ ເຮົາສັ່ງມາໃຫ້ເພີ່ມ. ໂອ້ ແບບເຮົາເຮັດໃນເມນູຢູ່ຮ້ານເຮົານີ້ ຄືຕ້ອງສັ່ງວ່າຈັ່ງໃດ? ໝຶກປີ້ງກໍໄດ້ ໝຶກຫອມປີ້ງ. ໝຶກຫອມປີ້ງເນາະ ຕ້ອງສັ່ງເນາະ. ບໍ່ຊັ້ນນີ້ອາດຈະບໍ່ຮູ້ເດ້ພີ່ນ້ອງ ເພາະວ່າເຫັນເພິ່ນຕິດໄວ້ຢູ່ໜ້າຮ້ານເພິ່ນເນາະ. ໝຶກຫອມ ໝຶກຫອມ ໝຶກຊາຊິມິເດ້ ແບບວ່າໝຶກເປັນໆ ແລ້ວເຂົາເອົາມາໜອງ. ເຝີນີ້ເນາະ. ເຝີຊຽງຂວາງ ເຝີຊຽງຂວາງ ແຕ່ມາກິນຢູ່ສະຫວັນ. ເຝີຊຽງຂວາງ ແຕ່ກິນຢູ່ສະຫວັນນະເຂດ. ແຊບ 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 ແຊບ. ນ້ຳຊຸບນຸ້ມດີ ນ້ຳຊຸບນຸ້ມໆໆ ນຸ້ມດີເນາະ. ຄັກຫຼາຍພີ່ນ້ອງ. ຄັນຜູ້ບໍ່ມັກກິນໄປຊີ້ເລີຍກໍໄດ້ ບໍ່ຕ້ອງປຸງກໍໄດ້ເນາະ. ເຮົາກໍເປັນຮ້ານແນະນຳອີກຮ້ານໜຶ່ງເນາະ. ຈັ່ງໃດກໍລອງມາຊິມເບິ່ງ ຢູ່ນະຄອນໄກສອນ ລອງມາຊິມເບິ່ງ ຄັກຢູ່ໃດ໋. ເຝີຊຽງຂວາງ. ໂອ້ ຜັກນີ້ເອົາແບບບຸບເຟພຸ້ນນະ. ອີ່ມທ້ອງແລ້ວ ດຽວໄປເບິ່ງບຸນຈັກໜ້ອຍ. ໂອ້ ສົມພໍລົດ ສົມພໍລົດຈັ່ງໃຫຍ່ ຈັ່ງຫຼາຍເນາະ. ວັດນີ້ແມ່ນບໍ່? ແມ່ນແຫຼະ ວັດນີ້ແຫຼະ. ໂອ້ ເບິ່ງ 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 ເພິ່ນເວົ້າວ່າອີ່ຫຍັງ ອັນ ກະຖິນພະລາຊະທານ. ແມ່ນແຫຼະ ກະຖິນນັ້ນ. ໂອ້ ຂ້າມມາຈາກຝັ່ງໄທຊັ້ນເນາະ. ແມ່ນແຫຼະ ຂ້າມມາແຕ່ໄທເດ້. ອໍ ໂຕ ງານໃຫຍ່ ງານໃຫຍ່ອີ່ຫຼີ. ເອົາບຸນພ້ອມ ກິນອີ່ມແລ້ວໄດ້ບຸນພ້ອມ ກິນອີ່ມໄດ້ບຸນພ້ອມອີກຢູ່ນີ້. ຄັບ ຫົວໜ້າພົວພັນຕ່າງປະເທດ ໂອ້ ຂີ່ລົດໄປ. ໂອ້ ອີ່ມແລ້ວມາເອົາບຸນ ເອົາບຸນ ເອົາບຸນ. ໄປ ໄປ ເອົາບຸນ ໄປ ເອົາບຸນ ເອົາບຸນ ເຮັດບຸນຕໍ່ພີ່ນ້ອງ. ໂອ້ ກະຖິນມາຈາກຝັ່ງໄທ ກະຖິນພະລາຊະທານ. ໂອ້ ຄົນຫຼາຍແຮງ. ໂຕ ເພິ່ນມາເຮັດບຸນ ບຸນກະຖິນ. ໂອ້ ກະຖິນ ເພິ່ນວ່າກະຖິນ ກະຖິນສອງຝັ່ງຂອງ. ໂອ້ ກະຖິນ ກະຖິນສອງຝັ່ງຂອງພີ່ນ້ອງ. ມີແຕ່ຜູ້ຫຼັກຜູ້ໃຫຍ່ ການນຳເພິ່ນມາເຮັດບຸນຢູ່ວັດນີ້ເນາະ ແລ້ວກໍເປັນກະຖິນທີ່ຂ້າມມາຈາກຝັ່ງນັ້ນນຳ. ສຸດຍອດ ສຸດຍອດ. ເອົາ ພີ່ນ້ອງເອີຍ ເປັນບຸນເປັນກຸສົນທີ່ພວກເຮົາໄດ້ ໄດ້ມາເຫັນໄດ້ມາພົບເນາະ. ໂມທະນາບຸນມານຳ ຄະນະເຈົ້າພາບ ເຈົ້າສັດທາ ຜ້າກະຖິນ ພີ່ນ້ອງທາງລາຊະອານາຈັກໄທ ແລະກະໂມທະນາຂອບອົກຂອບໃຈນຳ ມາຈາກປະເທດໄທເດ້ ແຂວງສະຫວັນນະເຂດ ພ້ອມດ້ວຍການນຳຂັ້ນສູນກາງ ການນຳຂັ້ນແຂວງ ອອກຕົນຍາດໂຍມຜູ້ໃຈບຸນທຸກໆທ່ານ ຂໍໂມທະນາສະແດງຄວາມຂອບອົກຂອບໃຈທີ່ໄດ້ມາຮ່ວມບຸນໃນຄັ້ງນີ້. ຂໍໃຫ້ເປັນບຸນເປັນກຸສົນ ບຸນຄ້ຳນຳສູ່ນຳກັນທຸກທົ່ວໜ້າ. ຂໍອະນຸໂມທະນາສາທຸບຸນເນາະ ສາທຸ. ກະຖິນມາຈາກຝັ່ງໄທ ໂອ້ໂຫ ຕໍ່ຍອດທາງນີ້ພີ່ນ້ອງ. ສຳລັບການດຳເນີນຈັດຕັ້ງວາລະພິທີຂອງການພິທີກອນງານບຸນກະຖິນໃນຄັ້ງນີ້ກໍຄົງຈະໝົດສ່ຳນີ້ເນາະ. ຂໍຂອບອົກຂອບໃຈທຸກໆພາກສ່ວນ ຂໍໂມທະນາຂອບອົກຂອບໃຈເດີ ສາທຸ. ຕໍ່ຍອດກະຖິນ. ກໍຖືວ່າເປັນກະຖິນໃຫຍ່ຂອງພີ່ນ້ອງສອງຝັ່ງຂອງເລີຍເນາະພີ່ນ້ອງເນາະ ທັງມິດຕະພາບ ຄວາມຮັກຄວາມແພງລະຫວ່າງລາວແລະໄທ ລາວແລະໄທ. ດຽວເຮົາມາຕໍ່ຍອດນຳເພິ່ນເນາະ ຍອດບຸນກະຖິນ ຄືບຸນກະຖິນສາຍໃຈລະຫວ່າງສອງຝັ່ງຂອງ ພີ່ນ້ອງ ທັງຝັ່ງໄທ ຝັ່ງລາວເນາະ ພີ່ນ້ອງເນາະ. ອັນນີ້ກໍບ່າວ ອັນນັ້ນບ່າວຫຍັງເກາະ ບ່າວພາມີບໍ ຫຼວງພໍ່ຄຽງຄຳ. ໂອ້ຍ ຫຼໍ່ເນາະເຮີ້ຍ. ເຫັນແຕ່ໃນເຟສເຈົ້າ ຂ້ອຍກໍຕິດຕາມຕະຫຼອດໄດ໋. ໄດ້ເຮັດບຸນຮ່ວມກັນ. ແມ່ນ. ຽງຄຳ ຕຽງຄຳ ນາກາຍເດີ. ເຈົ້າ ຂອບໃຈ ຂອບໃຈແມ່ ແມ່ຄຳເພັດ. ບັນຍາກາດອົບອຸ່ນຂະໜາດພີ່ນ້ອງ. ນີ້ຄືບຸນກະຖິນລະຫວ່າງພີ່ນ້ອງສອງຝັ່ງລາວໄທເນາະ ຄວາມຮັກຄວາມແພງ ການໄປມາຫາສູ່ ສາວກໍມານີ້. ໂອ້ ໄທລາວທູເກເຕີ ໄທລາວທູເກເຕີ ຂອງເຮົາເດີ ທີ່ຄະນະມິດຕະພາບລາວໄທ ເພິ່ນກໍມາແຈ້ງຂ່າວ ແຈ້ງຂ່າວເນາະ ມື້ແລງເດີ ຢູ່ສະຫວັນໄອເຕັກເນາະ ຜູ້ໃດຢາກຕ້ອງການຊື້ສິນຄ້າລາຄາຖືກ ຂໍຮຽນເຊີນຈະເລີນພອນໄປກິນໄປທ່ຽວ. ດີໃຈເດີພີ່ນ້ອງ ມື້ນີ້ໄດ້ເຈີເພຈໄທລາວທູເກເຕີ ເຄື່ອງໃຊ້ຂອງສອຍມີຄົບທຸກສິ່ງທຸກຢ່າງເດີ ທີ່ສະຫວັນໄອເຕັກ ຈັ່ງຊັ້ນຜູ້ໃດສົນອົກສົນໃຈຢາກໄປຫຼິ້ນໄປທ່ຽວ ເບິ່ງສິນຄ້າລາຄາ ເພິ່ນຊິລົດລາຄາ ເພິ່ນຊິລົດລາຄາ. ໂອ້ ຖືວ່າເປັນເທື່ອແລກໄດ໋ພີ່ນ້ອງ ທີ່ບ່າວຕຽງຄຳໄດ້ເຂົ້າມາເນາະ ກະມີພໍ່ແມ່ອ້າຍນ້ອງເພິ່ນກະຮູ້ເຮົາຫຼາຍຄົນຢູ່ ຢູ່ທາງສະຫວັນນະເຂດກະໄດ້ ກະຕ້ອງຂໍຂອບໃຈເພິ່ນຫຼາຍໆ. ມັນເປັນຊົງໃໝ່ ອໍ ໂຕມັນສ້າງໃໝ່ຢູ່ຂ້າງຫຼັງ. ເດີ ຕໍ່ຍອດກະຖິນສຸດທ້າຍເພິ່ນວ່າ ມາຮຸບເອົາຍອດລົງ 200 ບາດ. ງາມແຮງ ງາມແຮງ. ຖືວ່າວັດ ຊົງວັດງາມແຮງເລີຍພີ່ນ້ອງ. ດຽວເຮົາເຂົ້າມາເບິ່ງຊົງທາງນີ້ຕື່ມ. ຊົງຫຼວງພະບາງ. ອໍ ບໍ່ໄດ້ເປັນຊົງຫຼວງພະບາງ ຊົງລ້ານຊ້າງ. ຄົນມາເຮັດກະເປັນຄົນຫຼວງພະບາງ. ອໍ ງາມແຮງເນາະ. ງາມແຮງ ສະແດງວ່າເພິ່ນຕຽມຊິກິນເຂົ້າແລ້ວເດ້ນີ້ເນາະ. ງາມຫຼາຍ ງາມຫຼາຍພີ່ນ້ອງ ວັດບ້ານເຮົາ. ເຂົ້າເບິ່ງໃນວະ ໄປ ເຂົ້າເບິ່ງ. ມີປັດໄຈຢູ່ 100,000 ກີບ ບ້ານດົງລຳດວນເດີ ເດີ ແລ້ວກະແມ່ອອກຈິດຕະພອນ. ດຽວເຮົາເຂົ້າມາເບິ່ງຮູບຊົງວັດແບບຊົງຫຼວງພະບາງ ຕາມອ້າຍໄຊເພິ່ນວ່າ ຊ່າງນີ້ມາຈາກຫຼວງພະບາງເລີຍ ມາເຮັດເນາະ. ລູກຕິ່ງ ລູກຕິ່ງອີ່ຫຍັງຕ່າງໆ ໄມ້ງາມ ສຸດຍອດເລີຍພີ່ນ້ອງ. ໄມ້ລ້ວນໆເລີຍເນາະ. ໄມ້ລ້ວນໆ ໄມ້ແບບໄມ້ເນື້ອດີເດ້. ອໍ ໜ້າຈະເປັນໄມ້ດູ່ ໄມ້ດູ່ ໄມ້ປະດູ່ ໄມ້ຫຼາຍໆຢ່າງ ແລ້ວກໍປະສົມກັນ ງາມແຮງພີ່ນ້ອງ. ເປັນຮູບຊົງແບບກຸຕິ ຊົງ ຄັນຊິວ່າຊົງລ້ານຊ້າງເດ້ນີ້ ຊົງຂອງຫຼວງພະບາງຫັ້ນນະ ເປັນຊົງຂອງຫຼວງພະບາງ. ງາມແຮງ ງາມແຮງ ງາມຫຼາຍ. ເອົາ ພີ່ນ້ອງເອີຍ ກະຖືວ່າມື້ນີ້ກະເລີ່ມຕົ້ນວັນໃໝ່ໄດ້ດີສົມຄວນເລີຍແຫຼະເນາະ ຄືເຮົາກະໄດ້ເຮັດບຸນເຮັດທານນຳ ໄດ້ຕໍ່ຍອດກະຖິນ ໂດຍສະເພາະແມ່ນກະຖິນສອງຝັ່ງຂອງພີ່ນ້ອງ ກະຄືມັນມີ ກະຖິນພະລາຊະທານ ກະຖິນພະລາຊະທານ ກະຖິນໃຫຍ່ເດ້. ສຸດຍອດເລີຍ ກັບບຸນໃນຄັ້ງນີ້ ບ່າວຕຽງຄຳກໍດີໃຈຫຼາຍເນາະ ໃນການເດີນທາງມາສະຫວັນນະເຂດໃນຄັ້ງນີ້ ກໍຖືວ່າເປັນມື້ເລີ່ມຕົ້ນທີ່ດີທີ່ສຸດເນາະ. ຈັ່ງໃດກໍຝາກຕິດຕາມບ່າວຕຽງຄຳນາກາຍເນາະ ດຽວເລີກຈາກນີ້ ບ່າວຕຽງກໍຊິໄດ້ເດີນທາງໄປຮ່ວມບຸນແຂ່ງເຮືອຢູ່ບ້ານບຶງວະຕໍ່ເນາະ. ຈັ່ງໃດກໍຝາກຕິດຕາມ ສຳລັບ EP ນີ້ ບ່າວຕຽງຄຳຂໍຈົບໄວ້ສ່ຳນີ້ກ່ອນເດີພີ່ນ້ອງເດີ ເອົາໄວ້ໂອກາດໜ້າພໍ້ກັນ ສະບາຍດີ.